ຟັງຮູ້ເລື່ອງເນາະ. ຕີເອົາ ເຈົ້າຕີເອົາບະ ຕີເອົາ. ເອົ້າ ຄືເວົ້າໄດ້ຊັ້ນ? ເວົ້າໄດ້ສ່ຳນັ້ນແຫຼະ. ໂອ້ ອ້າຍຂາວ ໂອ້ ຄັກເວີຍ ທາງໃນ ທາງພຸ້ນກໍເປັນຂອງເອື້ອຍເພິ່ນ ຕອນນີ້ກໍເປັນຂອງອ້າຍ. ອ້າຍນີ້ປອງ ຜູ້ໜຶ່ງແປງ ອ້າຍຂາວ ແລ້ວກະສະມິງ ແມ່ນບໍ່? ໂດຍ. ເອີ ຂ້ອຍຈື່ຕົວນີ້. ເອື້ອຍເພິ່ນເຮັດຢູ່ເຮັດກິນແລ້ວບໍ່ນີ້? ໄປ ໂດຍ ກິນແລ້ວ. ເຮັດຢູ່ເຮັດກິນໄດ້ໄດ໋. ອັນ ຂ້ອຍກໍບໍ່ໃຫ້ລົບກວນດອກ ຢ້ານເຈົ້າເຮັດຢູ່ເຮັດກິນລ້ຽງລູກ. ເຮັດກິນແລ້ວ. ເອີ ເຮັດກິນແລ້ວແລ້ວ. ສະມິງ ມີປະອາຍລະເຂົາ ຈະເອ ແນ່. ເອີ ໂຕ ເພິ່ນເຮັດອັນນີ້ລຽບຮ້ອຍແລ້ວ ພີ່ນ້ອງ ແອ້ມລຽບຮ້ອຍແລ້ວ. ໂອ້ ອຸ່ນແລ້ວບັດນີ້ເນາະ ອຸ່ນແລ້ວ ບໍ່ມີລົມເຂົ້າແລ້ວບັດນີ້. ລົດເປັນຫຍັງຫຳ? ເບຣກບີ. ອະ ເຫຼັກອັນບີມັນແຕກບໍ່? ໂດຍ. ໃສ່ໆ ເບິ່ງ ຄ່ອຍເບິ່ງກັນ ກອກແກັກ ກອກແກັກ ເອົາ ໂກຍເບິດເລີຍ. ປ່ຽນເອງເປັນບໍ່? ຮະ? ປ່ຽນເອງເປັນບໍ່ບີ? ເປັນ. ຄັນມີຫັ້ນເປັນ? ໂດຍ. ເອີ ບີມັນແຕກ ເພິ່ນຄືຊິລຸຍດຸເນາະ. ເອົ້າ ດຽວອ້າຍມານີ້ກ່ອນ. ໂອ້ ແອ້ມລຽບຮ້ອຍ. ທາງພຸ້ນກໍແອ້ມບໍ່? ຂ້າງພຸ້ນກໍແອ້ມບໍ່? ໂດຍ. ໂອ້ ໄອ້ ພໍ່ແມ່ພີ່ນ້ອງ ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ບ່າວນົງພາເລາະ ຍິນດີສູ່ຊ່ອງ ມາເຮືອນເອື້ອຍນວນເນາະ ພໍ່ແມ່ພີ່ນ້ອງ. ເພິ່ນແອ້ມລຽບຮ້ອຍແລ້ວໄດ໋ນີ້ໄດ໋. ເອີ ໂຕ ແອ້ມລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ກັນລົມກັນໜາວໄດ້ລຽບຮ້ອຍແລ້ວມື້ນີ້. ເອີ ໂຕ ຖືວ່າໄດ້ຕາມຈຸດປະສົງຂອງເອື້ອຍເພິ່ນແລ້ວນະ. ບໍ່ມີລົມເຂົ້າກໍບໍ່ໄດ້ແລ້ວບາດ. ໂອ້ ໂອ້ ທາງໃນເພິ່ນຂັນພ້ອມເນາະ. ເອີ ເບິ່ງພໍ່ແມ່ພີ່ນ້ອງ ທາງໃນເພິ່ນຂັນພ້ອມ. ອ້າຍຂາວ ໂອ້ ຄັກເວີຍ ທາງໃນ ທາງພຸ້ນກໍເປັນຂອງເອື້ອຍເພິ່ນ ຕອນນີ້ກໍເປັນຂອງອ້າຍ. ໂອ້ ຄັກໆໆ ພໍ່ແມ່ພີ່ນ້ອງ. ບັກຫຳຄືຊິນອນທາງນີ້ເນາະ. ຈະນອນທາງໃດຫຳ? ທາງນີ້ບໍ່? ເອີ ນອນທາງກະເດີມເນາະ. ໂດຍ. ເຈົ້າຊື່ຫຍັງເກາະ? ປອງ. ເຈົ້ານີ້ຊື່ປອງ? ໂດຍ. ເອີ ຜູ້ໜຶ່ງ ອັນນີ້ປອງ ຜູ້ໜຶ່ງແປງ ອ້າຍຂາວ ແລ້ວກະສະມິງ ແມ່ນບໍ່? ໂດຍ. ເອີ ຂ້ອຍຈື່ຕົວນີ້ ຂ້ອຍຈື່ຊື່ເຈົ້າຢູ່ ສະມິງ ເດີພີ່ນ້ອງ. ໂຕ ເນາະ ອັນນີ້ກໍລົດຈັກກະຍານເພິ່ນ ອັນນັ້ນ ຫຍັງກໍເອີ້ນວ່າລູກປືນ ລູກປືນແຕກແລ້ວພີ່ນ້ອງ ລູກປືນແຕກແລ້ວ. ໂອ້ ແຕກ ຄືຊິແຕກສອງຂ້າງເນາະ ເນາະ. ບ່າວນົງກໍບໍ່ໄດ້ອັນນັ້ນ. ໂອ້ ຄັນມີປັດຈຸປັດໄຈ ເອົາລູກບີໃຫ້ໃໝ່ດອກພີ່ນ້ອງ ຕອນນີ້ມັນບໍ່ມີແຮງເນາະ. ເອົາ ສູ້ໆເດີເອື້ອຍ ເຮັດວຽກປົກກະຕິເລີຍ. ເອີ ຈັກຊິຫົດຜັກ ຈັກຊິເບິ່ງລູກເນາະ. ໂອ້ຍເນາະ ຕົວຜູ້ດຽວກະທຽມລີບ. ອ້າຍສະມິງນີ້ຄືໄຫ້ດຸແທ້. ເອີ ເບິ່ງສວນເອື້ອຍນວນໄປ ເອີ ເອື້ອຍນວນພຸ້ນດາ ສວນເອື້ອຍພອນ. ວ້າໂຕ ຜັກກາດເພິ່ນ ໂອ້ ຄືງາມແທ້. ທາງພຸ້ນກໍປູກຜັກກາດຄືກັນເອື້ອຍເພິ່ນ. ປູກຜັກກາດຄືກັນບໍ່? ງາມດີຜັກເພິ່ນ. ຜັກບົວກໍງາມ ຜັກກາດກໍງາມ ຜັກຖົ່ວກຳລັງຊິຂຶ້ນ. ອັນນີ້ກໍຊິເປັນໝາກແຕງ. ເນາະ ດິນແຖວນີ້ມັນງາມຢູ່ແລ້ວ ພີ່ນ້ອງ ມັນເປັນດິນບ້ານ. ດິນບ້ານແຖວນີ້ງາມໆ ເພາະມັນເປັນດິນປຸ໋ຍ ດິນຕີນບ້ານເນາະ. ຂອງເອື້ອຍເພິ່ນກໍກຳລັງປູກຄືກັນ. ຫົດດຸໆກໍຊິງາມຄືກັນ. ເອົາເບ້ຍຂອງເອື້ອຍເພິ່ນນີ້ບໍ່? ເອື້ອຍເພິ່ນແບ່ງ ເອົາປູກ ປູກ ປູກ ພໍໄດ້ ກິນແດ່ເຕັມຄົກ ມັນເຫຼືອນັ້ນແຫຼະ. ມັນເຫຼືອນານແລ້ວເນາະ. ໂອ້ ເຈົ້າຄືປູກງາມແທ້. ປ້າງາມ ໃສ່ຜົດ ເຈົ້າໃສ່ຂີ້ງົວເນາະ. ເບິ່ງຢູ່. ຜັກຂ້ອຍປູກພັດມາລອງຈ່ອງຈອຍຢູ່. ຫຼືເປັນນຳຜູ້ຊາຍປູກບໍ່? ຮະ? ຜູ້ຊາຍປູກມັນບໍ່ງາມບໍ່? ບໍ່ກ່ຽວເດ້ເນາະ. ບໍ່ໄດ້ໃສ່ຜົດອັນນັ້ນຫາ. ປ້າ ຂີ້ແບ້ຈົນ ໄປໃສ່ຂີ້ແບ້ຈົນແບບວ່າ ຂ້ອຍເບິ່ງຫວານຢູ່ເຕັມໜ້ານະ ໜ້ານ້ອຍໂພດ ໃຫ້ເພິ່ນປູກຜັກບົວນີ້. ງາມ ເປັນນະ ທີ່ທຳອິດນະ. ນັ້ນ ວ່າອັນນັ້ນຊື້ໃຫ້ ອັນນັ້ນຜັກຫອມນີ້ ຜັກຫອມ ຜັກຫວານ. ໂອ້ ຕົວນີ້ເນາະ ຜັກຫອມ ຜັກກາດ ຜັກບົວ. ຕົວນັ້ນຜັກບົວກັບຜັກກາດຢູ່ນຳກັນ. ໃນບັກອຶກຫຼືບໍ່ນ້ອງ? ຮະ? ໃນບັກອຶກໃຫຍ່ໆກັບບັກເຂືອນັ້ນ ບັກເຂືອນັ້ນນະ ມັນເກິ່ງເລື່ອຍຫັ້ນເນາະ ຈັກອ້ອມເກິ່ງຍຳຫັ້ນ. ມັນເກິ່ງປືດໆນຳບໍ່? ເພິ່ນຍັງບໍ່ມີ ຍັງບໍ່ມີເດ້ເນາະ. ແຕງໂມກໍມີແລ້ວບໍ່? ແຕງໂມບໍ່ມີ ບໍ່ມີ ຊິຈົກບໍ່ມີ ເຮັດເຮັດນະ. ເຮົາກໍເປາະຫວ່ານດອກລອງເບິ່ງຫັ້ນແຫຼະ. ອັນນີ້ຫວ່ານໄວ້ ຊິໄປປູກຢູ່ນາ. ດີໆ ຄັນມີໃນດີໆ ຊິມາຝາກດອກ. ໃນເຫຼືອນີ້ກໍເອົາຢູ່ບໍ່? ເອົາ ແລ້ວກໍໃສ່. ບໍ່ຕິເນາະ. ບໍ່ ອັນແບບວ່າຂ້ອຍປູກແລ້ວມັນບໍ່ເບິດອັນນະ ຢ້ານວ່າ ໂອ້ຍ ຂອງເຫຼືອບໍ່ເອົາ. ເອົາໄປໃຫ້ຂ້ອຍເດີ. ໄດ້ ໄດ້ ໄດ້. ມະເຂືອຫວານນະ. ມະເຂືອຫວານນະບໍ່ມີ ແຕ່ວ່າມະເຂືອທຳມະດານີ້ມີ. ມະເຂືອບໍ່ແມ່ນມະເຂືອຄົນນັ້ນນະ ມະເຂືອອັນນະ ມະເຂືອເຂົາ ຈັກຊິເອີ້ນມະເຂືອຫຍັງ ມະເຂືອເຂົາຂາຍຢູ່ຕະຫຼາດນັ້ນແຫຼະ ແອມຄືເກົ່າ. ຜູ້ຍິງປູກນີ້ງາມ ເຂົາເອົາໃຈໃສ່ດີ. ຈັກແຫຼະ ຜູ້ຊາຍປູກກໍງາມຄືກັນແຫຼະ ມັນຂຶ້ນກັບຄົນເຮັດດອກເນາະ. ຂຶ້ນກັບຄົນເຮັດເປັນດອກ ບໍ່ກ່ຽວກັບຜູ້ຍິງຜູ້ຊາຍ. ໃສ່ຝົນໃສ່ດູແລເປັນວ່າຊັ້ນເຖາະ. ເປັນຈັ່ງໃດບັດນີ້ ເພິ່ນມຸງໃຫ້ມື້ ແອ້ມໃຫ້ມື້ນີ້ເນາະ ອ້າຍບໍ່ມາແອ້ມໃຫ້? ໂດຍ. ອຸ່ນບໍ່ບັດນີ້? ອຸ່ນ. ອຸ່ນຄັກອຸ່ນແນ່ນີ້ ນ້ອງເພິ່ນວ່າຊັ້ນນະ ນ້ອງຫຼ້າບໍ່ນີ້ເນາະ? ໂດຍ ສະບາຍດີ. ສະບາຍດີເດີ ສະບາຍດີ. ໂດຍ ສະບາຍດີ. ເອື້ອຍເພິ່ນເຮັດຢູ່ເຮັດກິນແລ້ວບໍ່ນີ້? ໄປ ໂດຍ ກິນແລ້ວ. ເຮັດຢູ່ເຮັດກິນໄດ້ໄດ໋ ອັນ ຂ້ອຍກໍບໍ່ໃຫ້ລົບກວນດອກ ຢ້ານເຈົ້າເຮັດຢູ່ເຮັດກິນລ້ຽງລູກ. ເຮັດກິນແລ້ວ. ເຮັດກິນແລ້ວແລ້ວ ສະມິງ. ມີປະອາຍລະເຂົາ ຈະເອ ແນ່ ເມື່ອກີ້ຄຶ່ງກອກເກົາຢູ່ຊັ້ນ ຮະ ເມື່ອກີ້ຄຶ່ງກອກຢູ່ຊັ້ນ ເຮັດງ່າຍເດ້ ຮະ ໂຢ ອ້າຍຂາວຮ້າຍແລ້ວບັດ ມື້ນີ້ເພິ່ນແອ້ມເນາະ ຂ້ອຍກໍຄິດວ່າເພິ່ນແອ້ມມື້ອື່ນ ກໍເລີຍມາຄ່ຳໆກັນນະ ແຕ່ເຊົ້າ ໂອ້ ເພິ່ນເຮັດຕັ້ງແຕ່ເຊົ້າໃຫ້ພີ່ນ້ອງ ທັນໃຈເລີຍ ຫ້ອງເອື້ອຍນີ້ຢູ່ທາງພຸ້ນເນາະ ບັດນີ້ເນາະ ໂດຍ ແຍກກັນເລີຍບັດນີ້ ນອນກັບສາມິງບໍ່? ນອນສອງຄົນຄືເຮັດຫ້ອງໃຫຍ່ແທ້ ມ້ຽນເຄື່ອງມ້ຽນຂອງນຳເນາະ ຂອງນີ້ບໍ່ໄດ້ເດີ ເພິ່ນນະມີບໍ່ ມີຂະໜົມນີ້ເລີຍ ເສື້ອບ່າວລາວຊື້ໃຫ້ນະ ເສື້ອແຂນຍາວຫັ້ນນະ ເພື່ອນນະ ໃຫ້ລູກໆຫັ້ນບໍ່? ມີເສື້ອເລີຍ ກີບກະເປົາລາວຊື້ໃຫ້. ເກີບກະເປົາລາວຊື້ໃຫ້. ເງິນຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ແຕ່ວ່າມີໃຫ້ເງິນໃຫ້ພໍ່ເກັບໄປ. ຖ້າເພິ່ນບໍ່ຊ່ອຍເນາະ. ບໍ່ຊ່ອຍທາງນີ້ ເອົາລູກ. ໂດຍ ໂດຍ ໂດຍ. ເອົາຫຼັບເລີຍ ອາຍເອີ້ນເອົາ. ເນາະ ມື້ນັ້ນມາກັບເຫັນແຕ່ສາມແມ່ສາມລູກຢູ່ເຮືອນ. ແມ່ໄປໃສ? ໄປອັນນັ້ນເພິ່ນນະ ໄປກ່ຽວເຂົ້າ. ຕະໂກນເລີຍ. ຕະໂກນ ລາວຟັງຮູ້ເລື່ອງເນາະ. ຕີເອົາ ເຈົ້າຕີເອົາບະ ຕີເອົາ. ເອົ້າ ຄືເວົ້າໄດ້ຊັ້ນ? ລາວເວົ້າໄດ້ສ່ຳນັ້ນແຫຼະ. ໂອ້ ຕົກໃຈເບິດ ນີ້ຄືເວົ້າໄດ້. ຜູ້ນີ້ມີນ້ຳໃຈເວີຍພີ່ນ້ອງ. ຮູ້ສຶກວ່າມີນ້ຳໃຈ. ອັນນັ້ນໃຫ້ມີຄັນ ມັນເຕັດຄັນແຕ່ພຸ້ນ ເຕັມໂຕໂຕ. ໂອ້ ຜູ້ໃດ? ພຸ້ນເດ້ ເປັນຕົມ ເປັນຕົມ ມັນເປັນບາດແບບເອົາໄປທຸບ ມັນເຕັດ. ຜູ້ໃດ ຜູ້ໃດຕິດນະ? ລູກຂ້ອຍ. ສະມິງນີ້ ສະມິງນີ້ບໍ່? ບໍ່ ຜູ້ຂີ່ລົດຖີບນະ. ຂ້ອຍຍັງ ບໍ່ ບໍ່ຢາກໃຫ້ ອັນ ໃນໃຈບໍ່ຢາກໃຫ້ໃກ້ເດ້. ລາວຢູ່ນຳກັນ ນອນນຳກັນແຕ່ກີ້. ຢ່າເດີ ເຕັມເລີຍ ເຕັມໂຕ. ຢາຈະຈັ່ງໃສ່ກໍບໍ່ດີ ເມື່ອຍໃສ່ເດ້. ບໍ່ ບໍ່ ອັນໂລກຜິວໜັງນີ້ມັນຕິດກັນງ່າຍເດ້. ບໍ່ແມ່ນຕັ້ງເວົ້າ ບໍ່ແມ່ນລັງກຽດເພິ່ນ ເຮົາກໍລະວັງໂຕຫັ້ນນະ. ບອກລູກນຳ ເພາະມັນຕິດທາງຜິວໜັງເຮົາຫັ້ນນະ ມັນເປັນໂລກຜິວໜັງຕິດງ່າຍ. ເອົາ ເປີອາຍກັນໄປ. ຄືບັກຄຳນີ້ ເອື້ອຍເພິ່ນວ່າເປັນໂລກຜິວໜັງໄປພີ່ນ້ອງ ຄັນແບບເປັນຕຸ່ມ ເປັນຕຸ່ມ ໃສ່ຢາຫຍັງກໍບໍ່ດີ. ຕາດີຕົນເລີຍ. ບໍ່ດີ ລູກຂ້ອຍຫັ້ນເຕັມໂຕແລ້ວ. ເຕັມແລ້ວບໍ່ດຽວນີ້? ບໍ່ ຂ້ອຍຊິທາຢາບໍ່ດີ ໝໍລອງຊື້ໃຫ້. ໂອ້ ມັນຄັນໃຫ້ກິນກໍໄດ້ລຳ. ໂອ້ ອັນຕະລາຍເດ້. ນ້ອງຂ້ອຍກໍກົດ ໄປອາບນ້ຳ ເອົາແລ້ວ ເປີອາຍ ໃສ່ ສາມຂ້ອຍນີ້ ຄັນເປັນຄັນໆນີ້ ຂ້ອຍໃສ່ອັນຫຍັງເກາະ ອັນທີ່ເຂົາລ້າງບາດ ລ້າງແຜນະ. ຍາມເຮົາໃສ່ແລ້ວມັນເປັນພົດໆ ເອີ້ນວ່າລ້າງແຜ. ເອົ້າ ມື້ນີ້ກໍຊິເທົ່ານີ້ແຫຼະພີ່ນ້ອງ ມາຫາເອື້ອຍເພິ່ນຊື່ໆ. ບໍ່ໄດ້ມາ ວານນີ້ກໍມາຢູ່ ກໍເລີຍມາເບິ່ງວ່າເພິ່ນແອ້ມບໍ່. ມາແລ້ວ ເອົ້າ ແອ້ມໄວແທ້ ຄາວດຽວແປັບດຽວ ອ້າຍເພິ່ນເຮັດ ໄວເລີຍ ຕົວບໍ່ຍາວ ເຮົາບໍ່ໂອດ ອີ່ຫຼີ ອາກາດກະໂມ ຕ້ອມຊອມໂລດ ໂອ້ຍ ໂອດ ຕົ້ມ ແຕ່ກີ້ເປັນຮູຈົງໂປ່ງຈິງເປງນະ ມີແຕ່ຜູ້ມາຊອມເບິ່ງ. ອັນນີ້ປວກ ໂອ້ຍ ຊິກິນ. ບໍ່ປວກກໍມອດແລ້ວບັດນີ້ເນາະ. ຊອມໆ. ເອົາ ຂອບມົກຂອບໃຈເອື້ອຍ ມື້ນີ້ມາຢ້ຽມຢາມຖາມຂ່າວ. ຈັ່ງໃດ ສະບາຍດີ? ສະບາຍດີ. ໂດຍ ສະບາຍດີ. ໂອ້ຍ ເອົາ ບັດນີ້ຂອບມົກຂອບໃຈທາງເອື້ອຍເພິ່ນ ຊິເສຍສະຫຼະເວລາມານັ່ງເວົ້ານຳກັນນະ ເວົ້ານຳກັນ ບໍ່ໄດ້ເອົາຫຍັງມາຝາກມາຕ້ອນຊ້ຳ ໂອ້ຍ ເນາະ ຖ້າຜັກຂຽວງາມກໍຊ້າອີ່ຫຼີ ມາແບ່ງປັນ ດຽວມື້ໜ້າມື້ໃນຊິເອົາໃນໝາກເບ້ຍ ເຂົາເອີ້ນວ່າເບ້ຍ ທາງລາວເອີ້ນວ່າເບ້ຍເນາະ ເບ້ຍປູກ ກໍວ່າ ຮະ?